ໄມ້ ແລະ ປ່າໄມ້ ແມ່ນຊັບພະຍາກອນທຳມະຊາດອັນລ້ຳຄ່າ, ເຊິ່ງເປັນມໍລະດົກຕົກທອດຈາກບັນພະບຸລຸດຂອງພວກເຮົາມາແຕ່ດຶກດຳບັນ. ປ່າໄມ້ມີບົດບາດສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ທັງທາງກົງ ແລະ ທາງອ້ອມ, ມີບົດບາດໃນການປົກປັກຮັກສາສະພາບແວດລ້ອມ ແລະ ການປ່ຽນແປງຂອງດິນຟ້າອາກາດ. ນອກນັ້ນ, ປ່າໄມ້ຍັງປະກອບສ່ວນອັນໃຫຍ່ຫຼວງຕໍ່ການພັດທະນາຊີວິດການເປັນຢູ່ຂອງມວນມະນຸດຊາດ, ບໍ່ວ່າໃນຊົນນະບົດ ກໍຄືໃນຕົວເມືອງ, ເຊິ່ງບໍ່ພຽງແຕ່ນຳໃຊ້ໄມ້ເພື່ອປຸກສ້າງເປັນທີ່ຢູ່ອາໄສ, ແຕ່ຍັງນຳໃຊ້ໄມ້ປະດິດເຄື່ອງມືຮັບໃຊ້ການດຳລົງຊີວິດ, ທຳມາຫາກິນ, ເຄື່ອງປະດັບປະດາ ແລະ ເຄື່ອງດົນຕີເພື່ອສ້າງຄວາມບັນເທີງຕາມແບບວັດທະນະທຳຂອງແຕ່ລະຊາດ, ແຕ່ລະຊົນເຜົ່າອີກດ້ວຍ. ຍ້ອນເຫັນໄດ້ບົດບາດ ແລະ ຄວາມສຳຄັນຂອງປ່າໄມ້ ຫຼື ຊັບພະຍາກອນໄມ້, ດັ່ງນັ້ນ, ໃນປີ 2012 ກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດ ມີມະຕິຕົກລົງກຳນົດເອົາວັນທີ 21 ມີນາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນປ່າໄມ້ສາກົນ. ການສະເຫຼີມສະຫຼອງວັນໄມ້ໂລກ ແມ່ນໜຶ່ງໃນບັນດາກິດຈະກຳທີ່ຈັດຂຶ້ນໃນແຕ່ລະປີ ເພື່ອສະເຫຼີມສະຫຼອງວັນປ່າໄມ້ສາກົນ, ໂດຍແມ່ນອົງການມູນນິທິໄມ້ໂລກເປັນຜູ້ຄັດເລືອກ ແລະ ສະເໜີໃຫ້ບາງປະເທດ ຫຼື ຫຼາຍປະເທດເປັນເຈົ້າພາບຮ່ວມກັນ ໃນການຈັດຕັ້ງສະເຫຼີມສະຫຼອງ. ເປົ້າໝາຍແມ່ນແນໃສ່ສົ່ງເສີມການສະແດງສິລະປະດົນຕີທີ່ຕິດພັນກັບການນຳໃຊ້ໄມ້ ແລະ ການປະກວດສີໄມ້ລາຍມືໃນການປຸງແຕ່ງຜະລິດຕະພັນໄມ້ ແລະ ກິດຈະກຳອື່ນໆທີ່ຕິດພັນກັບວຽກງານປ່າໄມ້. ການສະເຫຼີມສະຫຼອງວັນໄມ້ໂລກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາໃນປີ 2018 ນີ້ ແມ່ນມີຈຸດປະສົງຕົ້ນຕໍ ຄື ໜຶ່ງ ເພື່ອຍົກໃຫ້ເຫັນຄວາມໝາຍສຳຄັນຂອງໄມ້ ເຊິ່ງເປັນຊີວະວັດຖຸຊະນິດໜຶ່ງທີ່ສາມາດຟື້ນຟູໄດ້ໂດຍທຳມະຊາດ ແລະ ມີບົດບາດສຳຄັນຕໍ່ການປົກປັກຮັກສາສິ່ງແວດລ້ອມ. ສອງ ເພື່ອປູກຈິດສຳນຶກໃຫ້ເຫັນໄດ້ບົດບາດສຳຄັນຂອງໄມ້ຢູ່ໃນໂລກ, ຕິດພັນກັບການຄຸ້ມຄອງໄມ້ ແລະ ການອະນຸລັກຊີວະນານາພັນ ກໍຄືການປົກປັກຮັກສາໄມ້ໃຫ້ມີຄວາມຍືນຍົງ. ພ້ອມດຽວກັນນັ້ນ, ໃນແຕ່ລະປີຈະມີການສ້າງຄຳຂວັນ ຫຼື ຫົວຂໍ້ການສະເຫຼີມສະຫຼອງວັນໄມ້ໂລກ, ເຊິ່ງປີນີ້ນອນຢູ່ໃນຫົວຂໍ້ ຊີວິດ ກົງກັບພາສາອັງກິດທີ່ວ່າ Life ເພື່ອຍົກໃຫ້ເຫັນຄວາມສຳຄັນຂອງໄມ້ ແລະ ຄວາມສຳພັນລະຫວ່າງໄມ້ກັບການດຳລົງຊີວິດຂອງມວນມະນຸດ. ໄມ້ສາມາດຄ້ຳຈູນ ແລະ ອຸ້ມຊູຊີວິດການເປັນຢູ່, ຊ່ວຍສ້າງຈິນຕະນາການທາງດ້ານສິລະປະ, ວັດທະນະທຳໃນດ້ານຕ່າງໆຂອງພວກເຮົາໃຫ້ເກີດເປັນຈິງໄດ້. ການສະເຫຼີມສະຫຼອງໄດ້ຈັດຂຶ້ນໃນລະຫວ່າງວັນທີ 29 ຫາ 31 ມີນາ 2018 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ເນື້ອໃນສຳຄັນໃນການສະເຫຼີມສະຫຼອງຄັ້ງນີ້ ປະກອບດ້ວຍງານສິລະປະການແກະສະຫຼັກ ແລະ ຊຽນໄມ້, ການຜະລິດເຄື່ອງເຟີນີເຈີໄວໜຸ່ມ, ການສະແດງສິລະປະກຳແບບພື້ນເມືອງຂອງບັນດາຊ່າງໄມ້ຈາກພາຍໃນ ແລະ ຕ່າງປະເທດ. ນອກນັ້ນ, ຍັງມີການປະກວດຮູບແກະສະຫຼັກໄມ້ໃນຫົວຂໍ້ ໄມ້ ແລະ ຊີວິດ ຈາກນາຍຊ່າງ ແລະ ສິລະປິນອາຊີບແກະສະຫຼັກໄມ້ທີ່ສົ່ງເຂົ້າປະກວດຈຳນວນ 20 ທ່ານ, ມີ 20 ຜົນງານ. ພິເສດ, ຍັງມີການສະແດງສິລະປະດົນຕີທີ່ເຮັດດ້ວຍໄມ້ຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕົວແທນຫ້າທະວີບເຂົ້າຮ່ວມສະແດງຮັບໃຊ້ມວນຊົນ. ໃນວັນທີ 27 ມີນາ 2018 ຕອນເຊົ້າເວລາ 8 ໂມງ 20 ຄະນະຮັບຜິດຊອບໄດ້ນຳພາແຂກຕ່າງປະເທດທ່ຽວຊົມຕົວເມືອງພະທາດຫຼວງວຽງຈັນ, ເຮືອນຊົງລາວ ແລະ ປະຕູໄຊ. ໃນຕອນບ່າຍເວລາ 1 ໂມງ 30 ຄະນະດັ່ງກ່າວໄດ້ສືບຕໍ່ທ່ຽວຊົມຫໍພະແກ້ວ ແລະ ວັດສີສະເກດ. ໃນວັນທີ 28 ມີນາ 2018 ທີ່ຊັ້ນ 2 ສູນການຄ້າລາວໄອເຕັກ, ອະນຸກຳມະການຈັດງານໄດ້ເອົາໃຈໃສ່ຂຸ້ນຂ້ຽວກະກຽມຄວາມພ້ອມໃນດ້ານຕ່າງໆ ເຊັ່ນ ການປະດັບປະດາສະຖານທີ່, ເວທີ, ການວາງສະແດງ, ຕະຫຼອດຮອດຄະນະຮັບຜິດຊອບສິລະປະການສະແດງຈາກພາກສ່ວນຕ່າງໆ ກໍໄດ້ເອົາໃຈໃສ່ຝຶກຊ້ອມເພື່ອສະແດງຮັບໃຊ້ມວນຊົນຕະຫຼອດໄລຍະການສະເຫຼີມສະຫຼອງວັນໄມ້ໂລກ ແຕ່ວັນທີ 29 ຫາ 31 ມີນາ 2018 ນີ້. ຕະຫຼອດໄລຍະ 3 ມື້ຂອງການສະເຫຼີມສະຫຼອງວັນໄມ້ໂລກ ທີ່ສູນການຄ້າລາວໄອເຕັກ, ເລີ່ມແຕ່ເວລາ 9 ໂມງເປັນຕົ້ນໄປ, ມີກິດຈະກຳສາທິດການແກະສະຫຼັກໄມ້ລວມໝູ່, ສາທິດການຊຽນໄມ້, ສາທິດການຜະລິດເຄື່ອງເຟີນີເຈີດ້ວຍໄວໜຸ່ມ ແລະ ການສະແດງເຄື່ອງດົນຕີພື້ນເມືອງທີ່ເຮັດດ້ວຍໄມ້, ການຟ້ອນ, ການເຕັ້ນປະກອບດົນຕີທີ່ເປັນເອກະລັກຂອງແຕ່ລະປະເທດ, ມີຫຼາກຫຼາຍສີສັນ, ເຊິ່ງສະແດງໃຫ້ເຫັນເຖິງຮີດຄອງປະເພນີ ແລະ ວັດທະນະທຳຂອງແຕ່ລະຊາດ, ແຕ່ລະຊົນເຜົ່າ. ພິເສດ, ໃນຕອນບ່າຍເວລາ 16 ໂມງ 30 ຂອງວັນທີ 29 ມີນາ 2018 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໄດ້ມີພິທີເປີດງານສະເຫຼີມສະຫຼອງວັນໄມ້ໂລກປະຈຳປີ 2018 ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ໂດຍໄດ້ຮັບກຽດເຂົ້າຮ່ວມຂອງທ່ານ ພັນຄຳ ວິພາວັນ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ແສງນວນ ໄຊຍະລາດ ຮອງປະທານສະພາແຫ່ງຊາດ, ທ່ານ ຊຸນ ຍຸນເຊ ປະທານສະມາຄົມວັດທະນະທຳໄມ້ສາກົນ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຮອງເຈົ້າຄອງນະຄອນຫຼວງວຽງຈັນ, ທູຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ພ້ອມດ້ວຍບັນດາແຂກທີ່ຖືກເຊີນທັງພາຍໃນ ແລະ ຕ່າງປະເທດ ມາຈາກ 21 ປະເທດໃນຫ້າທະວີບເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ລຽງ ທີແກ້ວ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາແຂກທີ່ໄດ້ໃຫ້ກຽດເຂົ້າຮ່ວມການສະເຫຼີມສະຫຼອງວັນໄມ້ໂລກປະຈຳປີ 2018. ທ່ານໄດ້ລາຍງານຫຍໍ້ກ່ຽວກັບການກະກຽມ ແລະ ຄວາມເປັນມາຂອງງານສະເຫຼີມສະຫຼອງວັນໄມ້ໂລກໃນຄັ້ງນີ້, ພ້ອມທັງແຈ້ງໃຫ້ຮູ້ເຖິງຈຸດປະສົງ, ເນື້ອໃນທີ່ສຳຄັນ, ບັນດາກິດຈະກຳທີ່ຈັດຂຶ້ນເພື່ອສະເຫຼີມສະຫຼອງຕະຫຼອດໄລຍະເວລາຂອງການຈັດງານ, ເພື່ອຍົກໃຫ້ເຫັນຄຸນຄ່າ ແລະ ຄວາມໝາຍຄວາມສຳຄັນທີ່ແທ້ຈິງຂອງໄມ້ ແລະ ປ່າໄມ້. ມາຮອດເວລານີ້, ການອັ່ງຫາກະກຽມແມ່ນໄດ້ດຳເນີນໄປຕາມແຜນທີ່ວາງໄວ້ ແລະ ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຈຸດປະສົງຫຼັກຂອງການຈັດຕັ້ງສະເຫຼີມສະຫຼອງວັນນີ້ປະກອບມີສອງຈຸດປະສົງຕົ້ນຕໍຄື: ໜຶ່ງ, ເພື່ອຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງໄມ້ ທີ່ເປັນຊີວະວັດຖຸຊະນິດໜຶ່ງທີ່ສາມາດທົດແທນຄືນ ຫຼື ຟື້ນຟູໄດ້ໂດຍທຳມະຊາດ. ຫຼັງຈາກນັ້ນ, ທ່ານ ຊຸນ ຍຸນເຊ ປະທານສະມາຄົມວັດທະນະທຳໄມ້ສາກົນ ໄດ້ຂຶ້ນກ່າວລາຍງານປະຫວັດຄວາມເປັນມາຂອງການສະເຫຼີມສະຫຼອງວັນໄມ້ໂລກ, ເຊິ່ງໄດ້ລິເລີ່ມຂຶ້ນໂດຍສະມາຄົມວັດທະນະທຳໄມ້ສາກົນ ທີ່ໄດ້ຮັບການສະໜັບສະໜູນໂດຍສະຫະພັນອົງການຄົ້ນຄວ້າປ່າໄມ້ສາກົນ. ມີບັນດາຜູ້ຊ່ຽວຊານທີ່ກ່ຽວຂ້ອງ, ຜູ້ທີ່ມີຄວາມສົນໃຈໃນທົ່ວໂລກ ໄດ້ຮ່ວມສະເຫຼີມສະຫຼອງເປັນຄັ້ງທຳອິດຢູ່ປະເທດທັນຊາເນຍໃນປີ 2013 ແລະ ຕາມດ້ວຍ ສປ ຈີນ, ຕຸລະກີ, ເນປານ, ສຸດທ້າຍຢູ່ທີ່ສະຫະລັດອາເມລິກາ ແລະ ປີ 2018 ນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຮ່ວມກັບບັນດາປະເທດລຸ່ມແມ່ນ້ຳຂອງຄື ລາຊະອານາຈັກກຳປູເຈຍ, ສະຫະພາບມຽນມາ, ສປ ຈີນ ແລະ ປັດຈຸບັນນີ້ແມ່ນຈັດຂຶ້ນທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. World Wood Day is cultural event celebrated every year to highlight the importance and the benefit of wood and its responsible uses. World Wood Day was initiated by International Wood Culture Society, supported by International Union of Forestry Research Organization, concerned experts, and the enthusiasts of the worldwide, with first celebration in Tanzania in 2013, followed by China, Turkey, Nepal, and last year in America. And now in 2018, here being located, hosted here in the beautiful city of Vientiane, the capital of Lao PDR. ເພື່ອເປັນສິລິມົງຄຸນ ແລະ ເປັນສັນຍະລັກແຫ່ງການເປີດງານສະເຫຼີມສະຫຼອງວັນໄມ້ໂລກປະຈຳປີ 2018. ທ່ານ ພັນຄຳ ວິພາວັນ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຂຶ້ນລັ່ນຄ້ອງເກົ້າບາດ ເພື່ອເປີດງານຢ່າງເປັນທາງການ. ຈາກນັ້ນ, ທ່ານຍັງໄດ້ໃຫ້ກຽດຢ້ຽມຊົມຮ້ານວາງສະແດງຜະລິດຕະພັນໄມ້ຊະນິດຕ່າງໆ ຂອງບັນດາບໍລິສັດພາຍໃນ ແລະ ຕ່າງປະເທດອີກດ້ວຍ. ຕອນຄ່ຳຂອງວັນດຽວກັນ, ທີ່ສູນການຄ້າລາວໄອເຕັກ ຍັງໄດ້ຈັດງານລ້ຽງຕ້ອນຮັບ ແລະ ແລກປ່ຽນເຄື່ອງທີ່ລະນຶກ ລະຫວ່າງທ່ານ ລຽນ ທິແກ້ວ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຊຸນ ຍຸນເຊ ປະທານສະມາຄົມວັດທະນະທຳໄມ້ສາກົນອີກດ້ວຍ. ວັນທີ 30 ມີນາ 2018 ຍັງຄົງສືບຕໍ່ການວາງສະແດງຜະລິດຕະພັນໄມ້ຂອງບັນດາບໍລິສັດພາຍໃນ ແລະ ຕ່າງປະເທດ, ສາທິດການແກະສະຫຼັກໄມ້, ການຊຽນໄມ້, ງານໄມ້ແບບບູຮານ. ພ້ອມດຽວກັນນັ້ນ, ຄະນະສິລະປະດົນຕີພື້ນເມືອງຕາງໜ້າແຕ່ລະທະວີບ ກໍໄດ້ຜັດປ່ຽນກັນຂຶ້ນສະແດງເທິງເວທີ ເພື່ອສ້າງບັນຍາກາດມ່ວນຊື່ນຢ່າງຟົດຟື້ນໃຫ້ແກ່ແຂກ ແລະ ມວນຊົນທີ່ເຂົ້າຮ່ວມ. ພິເສດ, ໃນຕອນເຊົ້າເວລາ 8 ໂມງຂອງວັນທີ 31 ມີນາ 2018 ຄະນະຮັບຜິດຊອບໄດ້ຈັດພິທີປູກໄມ້ເປັນທີ່ລະນຶກຂຶ້ນທີ່ຫໍພິພິທະພັນແຫ່ງຊາດຫຼັງໃໝ່. ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ບັນດາແຂກຖືກເຊີນ ແລະ ນ້ອງນ້ອຍເຍົາວະຊົນເຂົ້າຮ່ວມຢ່າງຫຼວງຫຼາຍ. ກິດຈະກຳການວາງສະແດງ ແລະ ການແກະສະຫຼັກ, ການຊຽນໄມ້, ງານໄມ້ແບບບູຮານ ແລະ ການສະແດງສິລະປະພື້ນເມືອງຂອງປະເທດຕ່າງໆ ທີ່ສູນການຄ້າລາວໄອເຕັກ ໄດ້ສືບຕໍ່ດຳເນີນມາຢ່າງຟົດຟື້ນ. ຮອດຕອນແລງເວລາ 16 ໂມງ ໄດ້ມີພິທີມອບລາງວັນໃຫ້ແກ່ຜູ້ຊະນະເລີດການປະກວດຮູບແກະສະຫຼັກໄມ້ ໃນຫົວຂໍ້ໄມ້ ແລະ ຊີວິດ, ເຊິ່ງຜູ້ໄດ້ຮັບລາງວັນຊະນະເລີດແມ່ນທ່ານ ບຸນທັນ ທຳມະຈັກ ຈາກບໍລິສັດຜະລິດຕະພັນວັດທະນະທຳ. ລາງວັນທີສອງ ແມ່ນທ່ານ ອຸດົມ ບຸນນຳພາ ມາຈາກສະຖາບັນວິຈິດສິນແຫ່ງຊາດ. ລາງວັນທີສາມ ແມ່ນທ່ານ ສະໜິດ ແສງວິໄລ ມາຈາກກົມວິຈິດສິນ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ລາງວັນຊົມເຊີຍອີກຈຳນວນ 18 ລາງວັນ. ຖືວ່າມີຄວາມຮູ້ສຶກພາກພູມໃຈທີ່ວ່າພັກລັດຖະບານ ຫຼືວ່າອົງການຈັດຕັ້ງກະຊວງທີ່ກ່ຽວຂ້ອງເຫັນຄວາມສຳຄັນເຄືອຂ່າຍການຜະລິດອຸດສາຫະກຳປຸງແຕ່ງພວກເຮົາ ໃຫ້ກຽດຂອງພວກເຮົາເຂົ້າຮ່ວມໃນງານດັ່ງກ່າວນີ້. ຈັ່ງຊັ້ນແຫຼະ ງານດັ່ງກ່າວນີ້ກໍເປັນງານໜຶ່ງທີ່ເຮັດໃຫ້ບັນດາສະມາຊິກພວກເຮົາໄດ້ມີເວທີທີ່ວ່າຖອດຖອນບົດຮຽນກັບບັນດາຕ່າງປະເທດ ເພື່ອເຂົາທີ່ມີບົດຮຽນມາແລ້ວ ບາງຢ່າງເຮົາກໍມີແລ້ວ ເຮົາກໍໄດ້ປະກອບສ່ວນ ເຮົາກໍໄດ້ເຫັນມີການແລກປ່ຽນກັນຂຶ້ນມາເນາະ. ຈັ່ງຊັ້ນແຫຼະ ເຮັດໃຫ້ພວກເຮົາກໍຖືວ່າມີປະສົບການອີກໄປລະດັບໜຶ່ງ. ການຈັດງານສະເຫຼີມສະຫຼອງວັນໄມ້ໂລກປະຈຳປີ 2018 ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ເປັນການສ້າງສະຕິສັງຄົມໃຫ້ຮັບຮູ້ເຖິງຄວາມໝາຍສຳຄັນ ແລະ ຄຸນຄ່າຂອງໄມ້ ແລະ ປ່າໄມ້, ເຊິ່ງເປັນມໍລະດົກຕົກທອດຈາກບັນພະບຸລຸດຂອງພວກເຮົາ. ປ່າໄມ້ເປັນເຫງົ້າພະລັງຂອງລະບົບນິເວດທຳມະຊາດ, ມີບົດບາດສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມ, ຊ່ວຍປົກປັກຮັກສາຄວາມສົມດຸນຂອງທຳມະຊາດ ແລະ ການປ່ຽນແປງຂອງສະພາບດິນຟ້າອາກາດ. ພ້ອມດຽວກັນນັ້ນ, ການຈັດງານສະເຫຼີມສະຫຼອງວັນໄມ້ໂລກຄັ້ງນີ້ ຍັງເປັນອີກໜຶ່ງກິດຈະກຳທີ່ຈັດຂຶ້ນເພື່ອຊຸກຍູ້ ແລະ ສົ່ງເສີມການທ່ອງທ່ຽວໃນທ່າມກາງບັນຍາກາດແຫ່ງການເປີດປີທ່ອງທ່ຽວລາວອີກດ້ວຍ.